ໂລກປັດຈຸບັນນັບມື້ນັບຮ້ອນຂຶ້ນ ພ້ອມກັບການອອກແບບອາຄານບ້ານເຮືອນ ແລະ ຫ້ອງການຕາມສະໄຕໂມເດີນ ກໍນັບມື້ນັບໄດ້ຮັບຄວາມນິຍົມຊົມຊອບຈາກຫຼາຍໆພາກສ່ວນ, ໂດຍມີການນຳໃຊ້ວັດສະດຸໂປ່ງແສງເຊັ່ນ ແກ້ວ, ກະຈົກ ເພື່ອນຳແສງສະຫວ່າງທຳມະຊາດເຂົ້າມາໃນອາຄານ. ແຕ່ບັນຫາທີ່ຕາມມາກໍຄື ວັດສະດຸໂປ່ງແສງມັນຈະບໍ່ກັນຄວາມຮ້ອນ, ດັ່ງນັ້ນເຮັດໃຫ້ອຸນຫະພູມໃນອາຄານບ້ານເຮືອນຂອງທ່ານຮ້ອນຂຶ້ນກວ່າປົກກະຕິ, ເຮັດໃຫ້ເປືອງແອ, ເປືອງໄຟ ແລະ ຄ່າໃຊ້ຈ່າຍເພີ່ມຂຶ້ນ. ແຕ່ອຸນຫະພູມກໍຍັງບໍ່ເຢັນລົງຕາມທີ່ທ່ານຕ້ອງການ. ທ່ານບໍ່ຕ້ອງກັງວົນໃຈອີກແລ້ວ. ມື້ນີ້ພວກເຮົາມີຟິມກັນຄວາມຮ້ອນສູດພິເສດ ວິນຄອດ ຈາກປະເທດຍີ່ປຸ່ນ, ເຊິ່ງລຸ້ນທັອບຂອງມັນສາມາດກັນຄວາມຮ້ອນໄດ້ເຖິງກວ່າ90%. ໝາຍຄວາມວ່າ ຖ້າອາຄານຂອງທ່ານຕິດຟິມນີ້ແລ້ວ, ຖ້າມີຄວາມຮ້ອນຜ່ານເຂົ້າມາ 100%, ມັນຈະຖືກຟິມກັນໄວ້ໄດ້ເຖິງກວ່າ90% ແລະ ຄວາມຮ້ອນທີ່ຜ່ານຟິມເຂົ້າໄປໃນອາຄານມີພຽງບໍ່ເຖິງ10%ເທົ່ານັ້ນ. ນອກຈາກກັນຄວາມຮ້ອນແລ້ວ, ຟິມວິນຄອດຍັງກັນແມງໄມ້, ກັນລັງສີ UV ແລະ ລັງສີອິນຟຣາເຣດເກືອບ100%, ເຮັດໃຫ້ຜູ້ທີ່ຢູ່ອາໄສໃນອາຄານປອດໄພຈາກແມງໄມ້ ແລະ ລັງສີຕ່າງໆ. ຟິມກັນຄວາມຮ້ອນວິນຄອດ ມີຫຼາກຫຼາຍລຸ້ນ, ຫຼາກຫຼາຍແບບ, ເຊິ່ງປະສິດທິພາບ ແລະ ການນຳໃຊ້ຂອງມັນກໍຈະແຕກຕ່າງກັນໄປຕາມແຕ່ລະແບບ, ແຕ່ລະໂມເດວ. ທ່ານສາມາດຕິດຕໍ່ເພື່ອສອບຖາມຂໍ້ມູນເພີ່ມຕື່ມໄດ້ຕາມທີ່ຢູ່ ແລະ ເບີໂທຕິດຕໍ່ດັ່ງລຸ່ມນີ້. ພວກເຮົາຍິນດີໃຫ້ຄຳປຶກສາ ແລະ ບໍລິການທຸກໆທ່ານ.